ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາຊິມາເບິ່ງເຂົາຄົວຊີ້ນໝາພີ່ນ້ອງ. ເຂົາຊື້ຊີ້ນໝາໂຕໜຶ່ງ 300,000 1,000 ບາດ 1,000 ບາດ. ສຸດຍອດ ເຮົາຊິເຮັດແຈ່ວຕັບພີ່ນ້ອງ ໃຫ້ພີ່ນ້ອງເບິ່ງເນາະ ແຊບໆນຳກັນເລີຍ. ມາ ມາເບິ່ງນຳກັນ ໄປ. ນີ້ເດ້ພີ່ນ້ອງ ເຮົາກຳລັງຂູດ ຂູດແລ້ວເຮົາກໍຊິຕົກພູດເນາະ ມີສາມຄົນເຂົາຊື້ນຳກັນ ຕົກພູດ ແລ້ວກໍສ່ວນຫົວສ່ວນຫາງກັບຕີນ ເຂົາຊິເຮັດອົບພີ່ນ້ອງເອີຍ. ບໍ່ໄດ້ຍິນເພງອັນນ່າ ເຂົາຮ້ອງເຂົາວ່າ ເພງອັນນ່າ ຜົວມັກຂໍແຕ່ວ່າເງິນຫັ້ນໄປຊື້ເບຍ ບັດເມຍເທົ່າໃດ ເອົາເງິນໄປຊື້ແຕ່ເລກ ກະຖືກຄວາມຜົວໃດ໋. ຂູດໃຫ້ມັນສະອາດເດີ. ມາ ນັ້ນເດ້ ມາບັກໄຂ່ ມາຄົນລະໂຊງຫັ້ນ 300,000 ເຂົາຊື້. ກິນຄືກັນຫັ້ນແຫຼະ ຢູ່ 36 ມັນກໍຍັງກິນ. ໃຜກິນ 36 ກິນ. ນີ້ເນາະພີ່ນ້ອງ ເຮືອນທີ່ວ່າບ່າວຕົ້ນລົງມາຍໍຊ່ອຍອັນພີ່ອ້າຍກັບເອື້ອຍຂອງບ່າວຕົ້ນ ຍັງຫຼັງຄາພີ່ນ້ອງ ຊິໄດ້ມຸງຫຼັງຄາແລ້ວ ແລ້ວກໍຊິໄດ້ເມືອບ້ານເນາະ. ຖືວ່າເຮົາຕັ້ງ ເຮົາຕັດຫຼັງຄາກໍຍັງໜ້ອຍໜຶ່ງ ຍັງບໍ່ທັນໄດ້ແລ້ວ ວ່າຊິເຮັດມື້ນີ້ຝົນກໍຕົກພີ່ນ້ອງເອີຍ. ນີ້ກໍປະມານນີ້ແຫຼະພີ່ນ້ອງ ເກົ້າຕົ້ນເນາະ ເສົາ. ນີ້ເດ້ກະເບື້ອງອັນເຮົາຊິເອົາມາມຸງຫຼັງຄາເນາະພີ່ນ້ອງ ກະເບື້ອງນີ້ 200 ແຜ່ນພີ່ນ້ອງເອີຍ ເຮົາຊິເອົາມຸງຫຼັງຄາເຮືອນຫັ້ນເນາະ. ຫຼັງຈາກມຸງແລ້ວເຮົາກໍຊິໄດ້ເມືອບ້ານ. ກຳລັງປາດໄສ້ມັນອອກ ທີ່ມັນ ໄສ້ ທີ່ໝາ ເກີບ ໃສ່ໂອ້ເກີບ. ເຮົາກໍຕ້ອງເຮັດໃຫ້ ປາດດີໆ ຈັ່ງຄືຂີ້ຫົວຊະ. ມັນມີດນີ້ ມີດ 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 ມັນກັບລຸກໄວ. ເດ້ ເດ້ ນີ້ຄືຄລິບອາດາມາວ່າ ເອີ ຊົ່ວເອົາ ເຂົາບໍ່ໃຫ້ຖ່າຍຄລິບໝານີ້. ເອີ ຊົ່ວ ຊົ່ວ ຊົ່ວລັກ ໂອ້ ໃຜຊິຖ່າຍເບິ່ງອັນນັ້ນ ເຂົາອັນ ອັນນັ້ນ ແມ່ຄຸນ ເອີ ຢ່າກິນອ້ອມ ມັນອອກ ປັບ ອັນນັ້ນເດ້ ເຂົາບໍ່ໃຫ້ຖ່າຍ. ນີ້ພີ່ນ້ອງ ເມື່ອຄືນເຮົາໄປເຍືອງນີ້ ໄດ້ໝາປ່າໂຕໜຶ່ງເດ້ ຖ່າຍແມວແນ່ ນີ້ພີ່ນ້ອງເອີຍ ກໍໂຊກໝານຢູ່ ເຮົາໄປເມື່ອຄືນນີ້ ໂອ້ຍ ໄປກັບທີມງານສາມຄົນເນາະພີ່ນ້ອງເອີຍ. ໄດ້ໝາໃນ ຫຼືວ່າໝາປ່າເນາະພີ່ນ້ອງ ເພາະວ່າແຖວນີ້ມັນມັກໄລ່ກັດ ອັນນັ້ນ ແບະກັດຫຍັງເຂົາເບິດຢູ່ແຖວບ້ານເຮົານີ້. ໄປເຍືອງເມື່ອຄືນນີ້ໄດ້ໂຕໜຶ່ງພີ່ນ້ອງເອີຍ ນີ້ແຫຼະ. ໝຸ່ນຄື ຈັ່ງໜ້ອຍບ້ານນາກໍວ່າ ໂອ້ ຈັບຕິເພິ່ນ ເພິ່ນດຶງໃສ່ ວ່າ ໂອ້ ເຄື່ອງຮ້ອນກໍມີດອກ ຜູ້ຂ້າກໍມີ ຜູ້ໄທກໍມີນະ ຍາວອີກ ມີດເຈາະໃສ່ກໍໄດ້. ບ້ານນານີ້ ບັດເຮົາຈະເອົາບ້ານນານີ້ ເຮົາມາຄິດວ່າ ໂອ້ ຄັນເອົາໄປແລ້ວຈະເອົາເຄື່ອງຮ້ອນໃສ່ມາໃສ່ ຄິດຍາກຫຼາຍ ບໍ່ເອົາໃສ່ແລ້ວກໍແລ້ວ. ໄວ້ເດີ ໄວ້ເດີ ແລ້ວເດີ ນີ້ເດີ ກິນແລ້ວເດີ ນີ້ເດີ ຄົວແລ້ວເດີ. ເອີ ເຈົ້າເບິ່ງເວົ້ານະ ລູກຜູ້ອື່ນ ເຈົ້າເບິ່ງລູກເຈົ້າຂອງຕິ. ປາດຕະຂ້ອຍ. ຖ້າມີລູກສອງໂຕ ພີ່ນ້ອງເອີຍ. ບໍ່ມີລູກໂຕຜູ້ເນາະພີ່ນ້ອງ. ນີ້ເຮົາໄປຍິງຢູ່ແຖວທົ່ງນາພຸ້ນແຫຼະມື້ຄືນພີ່ນ້ອງເອີຍ. ໄປເຍືອງມື້ຄືນນີ້ຝົນຕົກ. ເຄື່ອງໃນພີ່ນ້ອງ. ເວົ້າກັນຕົວະ ຢາກໄປໂລຕັດ. ເອົາ ລ້າງກໍແມ່ນ ເຂົາລ້າງດີແລ້ວ ຈະໄປໃສ່ນຳກັນຫຍັງ. ໂອ້ຍ ເຊົາລະເຊົາໄດ້ມືກອງນະ. ເຮົາກຳລັງປາດພີ່ນ້ອງ. ເຮົາຄົວແລ້ວ ເຮົາກໍຊິເອົາມາອົບຢູ່ນີ້ແຫຼະພີ່ນ້ອງເອີຍ. ດັງໄຟ ກອງໄຟກໍມັນໃຫຍ່ພີ່ນ້ອງເອີຍ. ເລີ່ມຂັ້ນຕອນກຳລັງຊອຍຕະໄຄເນາະ. ເອີ ກໍເວົ້າ ພີ່ນ້ອງເນາະ. ເອີ ເພື່ອຊິເຮັດໃຫ້ ອາຫານມັນນົວຂຶ້ນກວ່າເກົ່າ ພີ່ນ້ອງເອີຍ. ໃຫ້ມັນແຊບມັນນົວ ອະລ່ອຍ ອະລ່ອຍເລີຍນະ. ເຄື່ອງສະໝຸນໄພຂອງເຮົາ. ໃຜຢາກກໍນຳມາໄດ້ເດີ. ບ້ານຢູ່ທີ່ກົງຕູນ ເມືອງ ອັດຕະປື ເມືອງປາກຊ່ອງ ພີ່ນ້ອງເອີຍ. ລ້າງກໍເປັນທີ່ເສັດຮຽບຮ້ອຍແລ້ວ ຍັງເຮົາຊິຟັກໃສ່ໝໍ້ພີ່ນ້ອງ ກັບຄຽງ ຄົບແລ້ວເຄື່ອງ. ພີ່ນ້ອງເອີຍ ເບິ່ງນີ້ ປີ້ງນີ້ ທາແຈ່ວທາຫຍັງຄັກໆ. ຕອນເຮົາຕັດ ຕອນເຮົາຄີບນີ້ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ຖ່າຍຕອນປີ້ງນີ້ ປາດໂທ້ ເປັນຕາແຊບຂະໜາດພີ່ນ້ອງເອີຍ. ມາເບິ່ງນີ້ ແຈ່ວທາເຫຼືອງເອີເຮີຢູ່ນີ້ ເປັນຕາແຊບ ໜັງກອບພີ່ນ້ອງເອີຍ. ໃຜຢາກກໍນຳມາກິນນຳກັນເດີພີ່ນ້ອງ ຄັນໃຜຮູ້ກໍໄດ້. ພຸ້ນນະ ສີສັນ. ເຫຼືອງເອີເຮີນີ້. ໃກ້ຊິສຸກແລ້ວພີ່ນ້ອງເອີຍນີ້. ສຸກແລ້ວກໍໄປຕັດຢູ່ພຸ້ນພີ່ນ້ອງເອີຍ ພຸ້ນເດ້ ຕັ້ງວົງຢູ່ພຸ້ນ. ສຸກແລ້ວກໍໄປຊອຍຢູ່ພຸ້ນເນາະ ຕັ້ງວົງຢູ່ພຸ້ນ. ໃຜຢາກກໍນຳມາກິນ ນີ້ ສີສັນນີ້ໜ້າກິນຂະໜາດພີ່ນ້ອງເອີຍ ນີ້. ເຫັນແລ້ວນ້ຳລາຍຍ້ອຍພີ່ນ້ອງ ເຫຼືອງເອີເຮີເລີຍພີ່ນ້ອງ ເບິ່ງດູ. ໃຜຢາກກໍນຳມາກິນເດີ ບ່າວຕົ້ນເຫັນແລ້ວກໍນ້ຳລາຍຍ້ອຍພີ່ນ້ອງເອີຍ ເບິ່ງດູ. ແຊບ ແຊບໆໂລດພີ່ນ້ອງເອີຍ ມື້ນີ້ສຸກແລ້ວພີ່ນ້ອງເນາະ ແລ້ວກໍຊິເອົາໄປຊອຍພີ່ນ້ອງເອີຍນີ້ ຮີບນີ້ສຸກແລ້ວນີ້. ສອງຮີບນີ້ຍັງ ກະດູກຄາງນີ້ຍັງແລ້ວນີ້ພີ່ນ້ອງ. ມາພີ່ນ້ອງ ປີ້ງນຳ ປີ້ງນຳກິນໄປນຳພີ່ນ້ອງນີ້. ມາ ສຸດຍອດ. ແຊບໄດ້ໃຈ. ນີ້ແຈ່ວເລີຍພີ່ນ້ອງເອີຍ. ແຊບບໍ່? ນີ້ລະພີ່ນ້ອງເອີຍ ເພາະວ່າອ້າຍເອື້ອຍນ້ອງຂອງບ່າວຕົ້ນມາພໍ້ໜ້າພໍ້ຕາກັນເນາະ ກໍເລີຍໄດ້ສະຫຼອງພີ່ນ້ອງເອີຍ ຈັດໜັກ ພໍດີໄດ້ຍໍເສົາເຮືອນແລ້ວ ແລ້ວກະຝົນຕົກແດ່ມື້ນີ້ ກໍເລີຍໄດ້ຈັດໜັກຈັດເຕັມພີ່ນ້ອງເອີຍ. ມາເດີ ໃຜຮູ້ກໍນຳມາກິນນຳກັນເດີ. ນີ້ພີ່ນ້ອງເອີຍ ຕົກພູດເນາະ ຕົກພູດໃຫ້ ຖືວ່າຄົນອອກເງິນພີ່ນ້ອງເອີຍ. ອໍ ເບິ່ງດູພີ່ນ້ອງເອີຍ ນີ້ຫຼານຂອງບ່າວຕົ້ນກິນ ເປັນຕາແຊບນີ້ ຄຳໃຫຍ່ເລີຍ. ອໍ ໂທ້ ນີ້ ແຊບບໍ່? ແຊບ. ນີ້ເພາະວ່າແຂ້ວມັນນີ້ມີແຂ້ວແມງເນາະ ກັດບໍ່ໄດ້ພີ່ນ້ອງເອີຍ. ໜັງກອບ. ກິນນຳແລ້ວກໍເຝົ້າໄມ້ຮີບໄປນຳເນາະ ຕົວເຮົາປີ້ງນີ້. ແຊບ. ດົນໆ ເຮົາຊິກິນຕອນໜຶ່ງເນາະ. ຄັນບໍ່ມີເວລາແນວນີ້ກໍກິນບໍ່ໄດ້ພີ່ນ້ອງເອີຍ. ພໍດົນໆ ເຮົາກິນເທື່ອໜຶ່ງ. ເອົ້າ ສຳລັບຄລິບນີ້ກໍຊິໄດ້ຈົບຢູ່ນີ້ເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍມີພຽງເທົ່ານີ້ແຫຼະ. ຂໍກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຊ່ອງບ່າວຕົ້ນແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເນາະ ໄດ້ເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ກໍຂໍລາໄປກ່ອນເນາະ.